ສະບາຍດີ. ສະບາຍດີ. ອ້າວ ເອ ສະບາຍດີ. ເປັນຈັ່ງໃດ ມາໄກປານນີ້ຄືຍັງບໍ່ເຫັນຢູ່? ໂອ້ຍ ສາທຸລະກິດນີ້ເນາະ ເປັນຈັ່ງໃດໃນທຸລະກິດນີ້ ກໍຢາກຮູ້ເດ້ເນາະ ເອື້ອຍໂອລູນາ ເປັນຫຍັງທຸລະກິດຢູ່ວັງວຽງພຸ້ນນະນີ້ນະ? ໂດຍ ກໍເປັນຣີສອດຂອງຄອບຄົວເນາະ ແລ້ວກໍມື້ນີ້ກໍ ໂອ້ ແກງຊາຄົບໜ້າຄົບຕາ ຄົບເລີຍເນາະ ຄົບທີມເລີຍ. ຈັກໜ້ອຍເອື້ອຍຂໍອະນຸຍາດກັບແຂກລະ ເຮົາຊິພາຍ່າງເລາະຊະເນາະ. ໂອ້ຍ ດີ ດີເນາະ ຊິໄດ້ວິວງາມໆ ຖ່າຍຮູບ. ໂອ້ ຄັກໆໆ ແຄມຊອງເລີຍ. ຜູ້ສະແດງ ຄັນວ່າຍາມມື້ເຊົ້ານີ້ນະເນາະ ຄັກເລີຍເດ້ນີ້ ຍາມມື້ເຊົ້າ. ເມື່ອກີ້ນີ້ຍ່າງເບິ່ງຫ້ອງນີ້ ຮູ້ສຶກວ່າຈະມີກິ່ນອາຍຂອງການຕົບແຕ່ງແບບລາວກັບໂມເດີນປົນກັນແດ່. ແມ່ນແລ້ວ ເຮົາຕ້ອງການໃຫ້ຝຣັ່ງ ຫຼືວ່າຊາວຕ່າງປະເທດຫັ້ນນະ ເຂົາເຈົ້າໄດ້ມີໂອກາດສຳຜັດໃນການເຮືອນແບບຊົງລາວບໍ ໃຫ້ເຂົາເຈົ້າໄດ້ສຳຜັດວິຖີເຮົາຢູ່ເປັນຈັ່ງໃດກັນແທ້. ມາ ຕອນນີ້ເຮົາແບບວ່າ ເອື້ອຍອາລຸນາລະວ່າສັນຍາແລ້ວວ່າຊິໃຫ້ເຮົາກິນແບບວ່າສະຫຼັດຜັກນ້ຳແມ່ນບໍ່? ແມ່ນແລ້ວ. ເວົ້າມາລະຢາກ ແຕ່ວ່າກ່ອນຈະແບບວ່າໄປຊິມເລື່ອງສະຫຼັດຜັກນ້ຳຄາໃຈ ກໍເລີຍຢາກຮູ້ວ່າເຂົາເຈົ້າໄປຮູ້ແບບວ່າຊ່ອງທາງ ແບບວ່າຮູ້ໄດ້ຈັ່ງໃດວ່າຣີສອດເອື້ອຍອາລຸນາຢູ່ນີ້ເດີ ປະມານນີ້. ເຮົາກໍຈະມີ IG Facebook ທີ່ເປັນຖາວອນສຸກເນາະ ກໍສະເປວງ່າຍໆເລີຍ THAVONSOUK ສາມາດຈອງມາທາງ IG ທາງ Facebook ຫຼືວ່າອີເມວຂອງເຮົາ ແລ້ວກໍເວັບໄຊຂອງເຮົາໄດ້ແບບຢ່າງງ່າຍດາຍ ກໍຄືເຮົາຮູ້ແຫຼະ ສະໄໝນີ້ເຮັດທຸລະກິດມັນຕ້ອງໄດ້ອາໄສໂຊຊຽວເນັດເວີກຢູ່ແລ້ວເນາະ. ຜ່ານມານີ້ເຫັນເອື້ອຍອາລຸນາມີແບບວ່າຜ່ານໂປຣເຈັກໃຫຍ່ມາເນາະ. ແມ່ນແລ້ວ. ຮູ້ສຶກວ່າເປັນໂປຣເຈັກທີ່ແບບວ່າຢູ່ໃນໂຄສກັນເລີຍເນາະ. ໂປຣເຈັກນີ້ ໂປຣເຈັກນີ້ເນາະ ໂປຣເຈັກນີ້ຮູ້ຈັກກັນດີເນາະ ໄດ້ເຈີກັນເລື້ອຍໆ. ແມ່ນແລ້ວ ໄດ້ຮັບກຽດ ຕ້ອງຖືວ່າຂອບໃຈເປັບຊີເນາະ ທີ່ວ່າເຊື່ອໃຈ ເລືອກອາລຸນາເປັນໜຶ່ງໃນໂຄຊຂອງສີ່ໂຄຊເນາະ ສຳລັບປີນີ້ ໃຫ້ເທຣນນ້ອງໆໃນການຮ້ອງເພງ ແລ້ວກະປະກວດເປັບຊີຊິງກິ້ງຄອນເທສ 2016. ກໍຖືວ່າຜ່ານແບບວ່າເປັນໂຄຊໃນການຝຶກສອນນ້ອງໆໃນໂຄງການໃຫຍ່ກັນເລີຍກັບເປັບຊີຊິງກິ້ງຄອນເທສເນາະ. ຟັງເພງກັບເອື້ອຍອາລຸນາກ່ອນ ເອື້ອຍອາລຸນາຈະຮ້ອງເພງໃດ? ຄິດວ່າເພງນີ້ຫຼາຍຄົນຈະຮູ້ຈັກດີ. ເຈົ້າຈາກໄປແລ້ວ ທຸກຢ່າງໄດ້ປ່ຽນໄປ ທ້ອງຟ້າສົດໃສ ບໍ່ມີຄວາມໝາຍໃດໆ ທີ່ເຄີຍລຶກຊຶ້ງໃນຍາມຝົນຕົກລິນ ອາກາດມັນໜາວເຂົ້າພຽງໃດ ໃນໃຈຍິ່ງເຈັບຍິ່ງເສົ້າ ມັນບໍ່ຄືເກົ່າ. ມັນບໍ່ຄືເກົ່າ. ສະບາຍດີ ສະບາຍດີ. ເອົ້າ ມີຫຍັງ ອ້າຍຄືສະບາຍດີສອງເທື່ອ? ເອົ້າ ນີ້ເດ ນີ້ເດ ອ້າຍສະບາຍດີ ບິງໂກໄລຟ໌ນຳ. ມັນເປັນແອັບອອນລາຍ ແອັບອອນລາຍທີ່ວ່າຄັກເດ້. ເອົາມາຊັ້ນ ມາ ອ້າຍຈະອະທິບາຍໃຫ້ຟັງ. ແລະນີ້ກໍແມ່ນໜ້າຕາຂອງແອັບບິງໂກໄລຟ໌ຂອງພວກເຮົານັ້ນເອງເນາະ. ພຽງແຕ່ເສີດກັນເຂົ້າໄປ BIGOLIVE ເນາະ ກໍສາມາດດາວໂຫຼດມາໄດ້ແລ້ວ. ແລະນີ້ແມ່ນໜ້າທຳອິດທີ່ວ່າຈະເຫັນໝູ່ເພື່ອນໃນການອອນລາຍກັນ ແລະສາມາດຄລິກເຂົ້າເບິ່ງໂປຣໄຟລ໌ຂອງພວກເຮົາເອງ. ຖ້າສົມມຸດວ່າເຮົາຕ້ອງການຢາກອອນລາຍງ່າຍໆ ພຽງແຕ່ຄລິກໃສ່ຢູ່ທີ່ຮູບກ້ອງ ແລ້ວກໍຈະມີການອອນລາຍແບບນີ້. ໝູ່ເພື່ອນກໍຈະມີການໃຫ້ຫົວໃຈ ໃຫ້ຂອງຂວັນ ເຊິ່ງວ່າການໃຫ້ຂອງຂວັນແມ່ນຈະມີການເອົາໝາກຖົ່ວໄປແລກນັ້ນເອງ. ໃນກໍລະນີທີ່ວ່າເຮົາມີການໄລຟ໌ກັນແລ້ວເນາະ ກໍທາງບິງໂກໄລຟ໌ກໍຈະມີການສະຫຼຸບຍອດໄລກ໌ ຍອດວິວ ຈຳນວນຖົ່ວທີ່ເພີ່ມຂຶ້ນ ແລ້ວກໍຈຳນວນຟອລໂລຂອງພວກເຮົາທີ່ເພີ່ມຂຶ້ນ. ງ່າຍໆກັນເລີຍ ລອງຫຼິ້ນໄດ້ເລີຍເດີ. ເຂົ້າໃຈແລ້ວບໍ່ບາດນີ້ນະ? ເຂົ້າໃຈແລ້ວ ແຕ່ວ່າເອໂຫຼດມາລະໃດ ເອົາ ແຕ່ວ່າຍັງບໍ່ທັນຟອລໂລໃຜເທື່ອ ຍັງບໍ່ມີໝູ່. ເອົາຈັ່ງຊີ້ ອ້າຍຊິໄປສຳພາດແບບວ່າຫຼາຍໆຄົນທີ່ວ່າກຳລັງຫຼິ້ນຢູ່ ແລ້ວກໍເອກໍຟອລໂລເຂົາເຈົ້າໄປເລີຍ ດີບໍ່? ໄປເລີຍບໍ່? ໄປເລີຍບໍ່? ຊັ້ນໄປເລີຍ. ມ່ວນເຮຮາ ໄດ້ຄອມເມັນຜູ້ສາວ ໄປລໍເບິ່ງມັກຜູ້ໃດເຮົາກໍໄດ້ເບິ່ງ. ແມ່ນໆ ໃຜເຂົ້າໄປເບິ່ງ ໄປສ່ອງນັ້ນ ເວລາພໍດີເຮົາແອບມາ ໄດ້ເຫັນໜ້າຄ່າຕາກັບແຟນຄລັບເນາະ ໄດ້ເມົາມອຍຊອຍເກົ້າ. ໂອ້ຍ ເລື່ອງອັນເດີກໍມາເວົ້າໝົດ. ຢ່າລືມເດີ ຖ້າບໍ່ໃຊ້ຕົກຍຸກ ຂໍເລົ່າ. ແຊບສຸດ. ເປັນຫຍັງອ້າຍມ່ອນນີ້ຄືມັກຫຼິ້ນບິງໂກໄລຟ໌? ເຮົາໄດ້ມີການໂປຣໂມດລາຍການເຮົາໄປນຳ ແລ້ວກະໂປຣໂມດການເຄື່ອນໄຫວຂອງເຮົານຳ. ເອົາເຕັມທີ່ ກໍເລີຍວ່າ ລອງເບິ່ງວ່າບາງເທື່ອແບບເຂົາເຈົ້າຕິດຕາມເຮົາໄດ້ຍິນແຕ່ສຽງຈັ່ງຊີ້ເດ້ ກໍເລີຍໃຫ້ເຂົາເຈົ້າເຫັນພາບໄປພ້ອມ. ມີຂອງເລັກໆນ້ອຍໆມາຝາກກັນເນາະ ສຳລັບເປັບຊີຂອງພວກເຮົາເປັນຂອງທີ່ລະນຶກເນາະ. ຂອບໃຈອ້າຍມ່ອນນີ້ແຫຼະ. ຫຼາຍໆຄົນນີ້ກໍແບບວ່າອາດຈະເຫັນໄດ້ເລີຍວ່າບິງໂກໄລຂອງພວກເຮົາທັງແບບວ່າ ເຮັດວຽກກໍໄດ້ ເຮັດວຽກກໍໄດ້ ຄືອ້າຍມ່ອນນີ້ກໍແບບວ່າເຮັດວຽກໄປນຳ ແລ້ວກໍຖ່າຍທອດບັນຍາກາດໃຫ້ຄົນທາງບ້ານໄດ້ເຫັນບໍ ຫຼືວ່າຈັ່ງໃດເນາະ ກໍຖືວ່າເປັນປະໂຫຍດຫຼາຍ. ຜູ້ໃດທີ່ວ່າຢາກຫຼິ້ນທັງຄວາມບັນເທີງ ທັງອີ່ຫຍັງກໍໄດ້ເນາະ ຄືອ້າຍມ່ອນນີ້ເຮັດວຽກເປັນວຽກເປັນງານຈັ່ງຊີ້ກໍໄດ້ເນາະ. ເຈົ້າ ຊັ້ນຕອນນີ້ກໍຊິໄດ້ລາເລີຍໄດ໋ນີ້ ຄັນໄດ້ບອກເຮົາກວນອ້າຍມ່ອນຫຼາຍລະ ໄປກ່ອນ ບາຍບາຍ ຂອບໃຈອ້າຍມ່ອນ. ສະບາຍດີ ສະບາຍດີ.